ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ເຊົ້ານີ້ກະງານເອື້ອຍດາ ມື້ວານນີ້ນະ ເຂົາມາຂໍ ແຕ່ມື້ນີ້ນະ ງານແຕ່ງຂອງເອື້ອຍດາ ກະຍິນດີນຳເອື້ອຍ. ເອົ້າ ຈັ່ງໃດກະຖ້າຕິດຕາມນຳກັນອີກ. ເຂົາເຈົ້າກຳລັງຊິເຮັດໝູເຮັດໄກ່ນະ ຊິຜູກແຂນ. ເຮັດໝູໄວ້ພັນ ຜູກແຂນບໍ່? ງົວເຂົາຂ້າແລ້ວ ເຮັດລາບ. ເມື່ອວານນີ້ກະເຮັດລາບ ມື້ນີ້ກະເຮັດລາບອີກແລ້ວ. ເປັນພວກຜັກກັບຜັກແກມ ມາ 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 ເຂົ້າ ເຂົ້າ ມາ ຕັບ ເບິ່ງ ມາເບິ່ງ. ເມົາຢູ່ຕະ ອັນນີ້ຕະແກງເທົ່າໃດ? 1 ໂມງ 1 ໂມງ. ເຂົາຂ້າງົວປະມານ 1 ໂມງນະ ເລີ່ມແຈ້ງ. ແຈ້ງບໍ່? ແຈ້ງເລີຍ. ໂອ້ ຊີມດູ ຊີມດູ. ບໍ່ໄດ້ນອນເລີຍຄືນນີ້ ເຮັດແຕ່ 12 ໂມງ. ບໍ່ໄດ້ແຈ້ງໃຫ້ ບໍ່ໄດ້ສຳເລັດເລີຍ. ບໍ່ ເຮັດຫຼາຍຄົນຢູ່ບໍ່? ແຊບ ແຊບ. ໂອ້ຍ ໄປບອກມາໄດ້ບໍ່? ຂໍໂທດ ໄປມາເລີຍ. ເຈົ້າເລີຍ ເຈົ້າໄວ້ນຳເດ. ຄືລຸ້ນໜຶ່ງກາທີ່ເຮົາ ທີ່ເຮົາແຕ່ໝູ່ເບຍ. ກູເບິ່ງ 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 ເບິ່ງກ່ອນ. ກູເຮັດ ກູເຮັດ ກູເຮັດ. ເອີ ນີ້ ມັນມີ ມີ ມີ ເຈາະນະ. ແບບມັນຈຶບໃຫ້ ແບບຄືຊິພາຍນະ ບູບີ ນີ້ ເຮຍຈຶບໃຫ້ຕົວໃຫ້ສະດາຍ ແຕ່ຕະໄງ ແບບແຕ່ຕະໄງຍັງ ດອກຢູ່ ດອກວ່າຫາຕີ ຕີ ຕີມາກໍໄປນັ້ນແລ້ວ. ເອົາລະ ເອົາລະ ຍັງເປັນເນາະ ນັ່ງນີ້ ມັນຢາກໄປ. ສອງຄົນຄັບ ໂອ້ຍ ເດືອດ. ເອົາລະ ແຊບ ກອດ ເອົາ ປາຍນີ້ ບວງໄປ ນາຍບວງ ມາແມ່ ສະບັດ ແບບນີ້ກໍລະບັດລຽບນ້ອງ. ແລ້ວຄັກແລ້ວ. ເຂົາເຈົ້ານະ ແບ່ງອາຫານ. ເອົາເບຍວາງໄວ້ບົນໂຕະນະ. ເບຍມີຢູ່ສາມແກ້ວ ມີນ້ຳສີ່ຕຸກ ນ້ຳຫວານຕຸກໜຶ່ງນະ. ບ່າວເບີຍກຳລັງໃສ່ນ້ຳຫວານ ບ່າວພາງນະໃສ່ເບຍ. ເຂົາຊິຍ້າຍເຕັນນະ ເພາະວ່າບ່ອນນີ້ເຂົາຊິຜ່ອນນະ. ໂອ້ ບ່າວໂດມມາແຕ່ເຊົ້າເນາະ. ສະບາຍດີ. ສະບາຍດີ. ມາແຕ່ເຊົ້າເນາະ. ເຮັດອັນໃດນີ້ ປີ້ງ ຫຼືວ່າເຮັດລາບ? ລາບ. ລາບບໍ່? ແມ່ນ. ກິນລະລາບເລີຍ ເທື່ອໜ້າບໍ່ກິນອີກ. ໂອ້ ປາປາກໃຫຍ່ອີ່ຫຼີ. ແກງກະດູກກະສຸກຮຽບຮ້ອຍແລ້ວ ຍັງບໍ່ທັນຕັກນະ ເພາະວ່າແຂກມາຍັງບໍ່ທັນຄົບ. ວັນນີ້ກະລາບຕັກແລ້ວແພັກໄວ້ນະ ຖ້າອ້າຍຮຽງມາກ່ອນ. ຕອນນີ້ອ້າຍຮຽງຍັງບໍ່ທັນມາ. ເຂົາເຈົ້າກິນແລ້ວ. ຈັກໂມງແລ້ວຕອນນີ້? ຈັກໂມງແລ້ວ? ປະມານ 7 ໂມງ 8 ໂມງ. ບ່າວລາຍກໍມາແລ້ວ. ໂອ້ ໃຫຍ່ອີ່ຫຼີພໍ່ແມ່ພີ່ນ້ອງ. ນີ້ ປາມັນ ຫຼືປາຫຍັງເຂົາເອີ້ນນີ້? ປາ ມັນເນາະ. ໃຫຍ່ອີ່ຫຼີ. ປະມານຈັກໂລ? ຮອດສາມບໍ່? ປະມານສາມບໍ່? 3 ໂລປາຍ. 3 ໂລປາຍເນາະ. ໃຫຍ່ອີ່ຫຼີພໍ່ແມ່ພີ່ນ້ອງ. ນີ້ ບ່ອນນີ້ກໍຍັງມີອີກເດ້. ປານະ ຊື້ຢູ່ແກ້ງລີນ. ປາມັນບໍ່? ປາມັນ ປາມັນ ຈັກປາມັນ. ບໍ່ແມ່ນປາໄນບໍ່? ບໍ່ແມ່ນ ບໍ່ແມ່ນ. ມື່ນເນາະ ມື່ນອີ່ຫຼີ. ຊ່ວຍນ້ອງລາບໍ່? ເບິ່ງກ່ອນ. ຮະ? ເບິ່ງກ່ອນ ຈັກໜ້ອຍມັດແຂນ. ໂອ້ ບໍ່ໄດ້ ບໍ່ໄດ້. ຢ້ານໄຫນ? ສະບາຍດີອ້າຍຊີລີ. ໂອ້ຍ ສະບາຍດີ. ໂອ້ ດີ ໃນງານດອງຄືກັນ. ໂດຍ. ເຂົາເຮັດຫຍັງແດ່ຢູ່ນີ້ເນາະ? ຢູ່ນີ້ບໍ່? ເຂົາແບ່ງອາຫານ. ມາຈັກຄົນເກາະ? ຫຼາຍຄົນ ຫ້າຄົນ ຫ້າຄົນ. ມາ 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 ແມ່ພີ່ນ້ອງ ກິນເຂົ້ານຳກັນ. ລາບງົວ ແກງກະດູກ. ມາເດີ ກິນເຂົ້ານຳກັນ. ມາ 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 ແຊບບໍ່? ແຊບ. ມາ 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 ກິນນຳກັນມາ. ກິນໂລດ ກິນໂລດ ອີ່ມບໍ່? ຫາກະລົງມືນີ້. ໄປຫົກເປັນ ລູກນ້ອງ ເອົາມືຢາກ ເຂົ້າປະດັບປະດາ. ບ່າວພາງກະກິນເຂົ້າກະອີ່ມຮຽບຮ້ອຍແລ້ວ ກະເບິ່ງແຂກອີກ. ວັນນີ້ນະ ສີ່ຄົນ ວັນນີ້ກະຫົກຄົນ ວັນນີ້ກະຫົກຄົນ ວັນນີ້ຍັງບໍ່ທັນຄົບຄັກ. ສະບາຍດີ. ສະບາຍດີ. ໂອ້ ມື້ນີ້ເຫັນຕົວເອງຫຼໍ່ເນາະ. ເອີ ກອງໄຟນີ້ຊິຂາຍອອກໄດ໋. ບໍ່ໄດ້ ບໍ່ເຂົ້າຂາຍໄດ໋ ໃຫ້ບ່າວພາງເພິ່ນຈັບພາບໃຫ້ເນາະ ບໍ່ມີເວລາທຳ ພໍດີຮັບແຂກແດ່ກະ ມັນກະຈະໄດ້ແຫຼະ ນອນບໍ່ອີ່ມເດ້ມື້ຄືນນີ້ ຈົນ 2 ໂມງໄດ້ນອນ ນອນ. ໄປສົ່ງຜູ້ສາວບໍ່ຈັກ? ໄປສົ່ງຜູ້ສາວບໍ່ຈັກ? ບໍ່ໄດ້ ແນ່ ຜູ້ສາວເພິ່ນມາເອງເມືອເອງໄດ໋. ໂອ້ ເອົາ ໄປ ເອົາ ຈະໄດ້ກັບຂອບໃຈບ່າວພາງເດີ. ໂອເຄ ໂອເຄ. ສະບາຍດີ. ຊື່ໃນຊ່ອງ. ສະບາຍດີ. ຊື່ຊ່ອງຫຍັງ? ພາແນດ ພາແນດ. ສະບາຍດີ ອ້າຍໄກ່. ສະບາຍດີ. ອ້າຍໃໝ່. ສະບາຍດີ ສະບາຍດີ. ອ້າຍຫຍັງກໍລືມແລ້ວ. ຮະ? ຂອງໃໝ່. ອ້າຍໃໝ່. ເອີ ໃໝ່ ອັນນີ້ກໍໃໝ່ຄືກັນ. ໃໝ່ຄືກັນ. ໃໝ່ເອ ໃໝ່ອາ. ອັນນີ້ ໃໝ່ເອ. ອັນນີ້ໃໝ່ໃຫຍ່ກວ່າ. ອັນນີ້ເດັດກວ່າ. ເອີ ເດັດໄດ້. ໄມ້ເດັດອັນນະ. ໄມ້ເດັດ. ອັນນີ້ໄມ້ລອຍ ໄມ້ລອຍນີ້ນະ. ໂດຍ ກິນແລ້ວບໍ່ເຂົ້າ? ເອົາຜັກມາໃຫ້ແດ່ ຜັກມາໃຫ້ນະ. ຜັກບໍ່? ແຂກຕອນນີ້ນະ ເລີ່ມຫຼາຍແລ້ວ. ແຖວນີ້ນະເຕັມ. ໂອ້ ຜູ້ສາວກໍມານຳບັດນີ້. ຜູ້ສາວມາແລ້ວ. ລູກເຂີຍມາແລ້ວ ລູກເຂີຍມາແລ້ວ. ລູກເຂີຍມາຮອດແລ້ວ ພໍ່ແມ່ພີ່ນ້ອງ. ໄປດັບຊ້ຳບາດນີ້. ສະບາຍດີອ້າຍຜູ້ໄທ. ໂອ້ ສະບາຍດີ. ໂອ້ ດົນແລ້ວເນາະ. ຍາມຝົນເພິ່ນໄມ່ເຈີກັນ. ໂດຍ. ໄປປ່າດຸເດ້ຊ່ວງນີ້. ໂດຍ ດຸຢູ່ ຄັນວ່າງກໍເຂົ້າປ່າຢູ່. ແຈ້ງກອງ ເອົາໄວ້ ເອົາໄວ້ປະ. ຂອບໃຈ. ບ່າວພາງກໍບໍ່ມີເງິນຊິຜູກແຂນເອື້ອຍດາກັບອ້າຍພານ ມີແຕ່ນີ້ແຫຼະ 150,000 ແຫຼະເງິນ. ເອື້ອຍດາກໍຊິຜູກ 100,000 ແລ້ວກໍອ້າຍພານຊິຜູກ 50 ພໍດີ 150,000 ສອງຄົນ. ອາກາດກະແດດດີ. ໂອເຄ ໄປ. ບໍ່ເຊື່ອ ບໍ່ເຊື່ອ ບໍ່ເຊື່ອ. ໂອ້ ເພີ່ມສີສັນເລີຍນີ້. ໄປ ໄປເຮືອເພິ່ນໃໝ່. ຄົນຫຼາຍອີ່ຫຼີ. ໂອ້ ຜູ້ສາວກໍຫຼາຍອີ່ຫຼີ. ຍັງເອົານະ ລອງກະຕິກ ກະຕິກໂລໃຫຍ່ໆ. ດື່ມລະ ດື່ມໂທຍເນາະ ຢູ່ໄກ ເບິ່ງງານເນາະ ບານ. ຟ້ອນລຳວົງສາມັກຄີເນາະ ເລື່ອງຢູທູບເບີນີ້ສືບສານກັນໄດ້ເບິດວ່າຊັ້ນ ມາຈາກໄທຈາກລາວ ເພື່ອມາຖ່າຍຄລິບຖ່າຍວິດີໂອ ວິຖີການດຳລົງຊີວິດທາງຮີດຄອງປະເພນີເນາະ ແລະກະກົດເກນທຳມະຊາດ ຫຼືວ່າທຳມະຊາດສ້າງມາເນາະ ບໍ່ວ່າຈະເປັນພູຜາປ່າດົງ ຫ້ວຍນ້ຳ ລຳເຂົາເຈົ້າ. ເຊີນ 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 ທີມງານຢູທູບເບີ from Thai and Laos ສະກົນນະຄອນ ນະຄອນພະນົມ ອ້າຍໃຫຍ່ເພິ່ນຊິມາຕະຫຼອດເນາະ ບ້ານ ປະເທດລາວນີ້ເນາະ ມັນມາຢ້ຽມມາຢາມເດີອ້າຍເດີ ເທື່ອໜ້າເທື່ອໃນເດີ. ມັນມາຢ້ຽມມາຢາມແດ່ ຂອບອົກຂອບໃຈທີ່ໄດ້ເສຍສະຫຼະມາຮ່ວມຂ້າມແມ່ນ້ຳຂອງມາ ຜູ້ໃດນີ້ບໍ່ທຳມະດາ ເຈົ້າ. ເອົາ ຈັບຄູ່ຈັບຄີງກັນເລີຍວ່າຊັ້ນ ຍິງຟ້ອນກັບຊາຍ ຊາຍຟ້ອນກັບຍິງ ຫຼືວ່າຍິງກັບຍິງ ຊາຍກັບຊາຍກໍໄດ້ເນາະ. ທາງອ້າຍໃຫຍ່ເອີຍ ມາງານແຕ່ງແລ້ວຕ້ອງໄດ້ຟ້ອນລຳວົງ ເພື່ອຊິໄດ້ຖ່າຍຄລິບວ່າອັນນີ້ແມ່ນການຕອບບຸນແທນຄຸນ ຜົນງານອັນຍິ່ງໃຫຍ່ຂອງທີມງານຢູທູບເບີ ທີ່ໄດ້ມາງານແຕ່ງນ້ອງສາວດາຢູ່ທີ່ບ້ານປ່າຈະຕຽນ ເມືອງໜອງແພະ ສະຫວັນນະເຂດເນາະ. ເຊີນ ເຊີນລະ ເຊີນ ນ້ອງສາວຫຼ້າ ນ້ອງສາວກົກ ນ້ອງສາວກາງ ມາເບິດເນາະ. ເອົາຍາວໆ ມານີ້ ທີມງານຂອງເຮົາ ຈວດ ຊະ ຊະ. ທີມງານເຮົາກະຊິປີ້ງໝູນະ ຄົວໝູນີ້ແຕ່ມື້ເຊົ້ານີ້ ແຕ່ບໍ່ມີຄົນເຮັດກິນນະ ເຮົາກໍຊິປີ້ງອີກບັດນີ້ ເພາະວ່າອາຫານມື້ເຊົ້ານີ້ນະ ອາຫານຫຼາຍອີ່ຫຼີ ງົວໂຕໜຶ່ງນະ ບ່າວໂດມເພິ່ນປີ້ງໝູນະ ທຳອິດວ່າຊິເຮັດໝູປິ່ນນະ ແຕ່ກະບໍ່ເປັນນະ ມີແຕ່ໄວລຸ້ນ. ແຂກກະເມືອເບິດແລ້ວ ປັດຂະຫຍະອະນາໄມແຖວນີ້. ໂອ້ ມື້ວານນີ້ເຂົາຫຼິ້ນຊອດແຈ້ງເດ້ ເບຍກະເບິດຫຼາຍເຕີບຢູ່ ທັງເບຍທັງນົມກ້ອນ ນົມກ້ອນກະສາມເທື່ອໄປຊື້ນະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມາຟັງກະຖ່າຍກະເກງໃຈແດ່ ເພາະວ່າມື້ງານແຕ່ງນະຄົນຫຼາຍອີ່ຫຼີ ທັງຢູທູບເບີໄທ ລາວ. ເອົ້າ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ້ຄລິບໜ້າ.